ບັດນີ້ຄົນນີ້ທີ່ໃຊ້ສະໝຸນໄພຢູ່ຫຼັກ 52 ເລີຍ. ຕອນມາທຳອິດນີ້ແມ່ນເລ້ມັນເນົ່າໝົດ, ແຕ່ພາຍຫຼັງທີ່ມາກິນສະໝຸນໄພໝົດກັບໜຶ່ງ ໝົດແຜ່ນໜຶ່ງ ແລ້ວແມ່ນປ່ຽນມາ ແລ້ວກໍພັນໄປໂຮງໝໍອີກ. ບັດນີ້ໄປໂຮງໝໍມາ ດຽວຕອນນີ້ຍັງບໍ່ທັນໄດ້ດີລຽບຮ້ອຍເດີ, ຍັງໃຫ້ສະໝຸນໄພໃຫ້ລາວກິນຕໍ່ຢູ່. ຖືວ່າແຮັບປີວັນຍັງຊ່ວຍໄດ້ຫຼາຍຢ່າງ, ແຕ່ກໍຕ້ອງເສີມໃສ່ກັບຢາພື້ນເມືອງ, ຢາຫຼວງໄປຄຽງຄູ່ກັນເພື່ອໃຫ້ລາວດີເນາະ. ບັດນີ້ເປັນບົດຮຽນທຸກຄົນຫັ້ນນະ, ຖ້າເປັນເລ້ເປັນເນົ່າແບບນີ້ບໍ່ຕ້ອງຕົກໃຈເດີ, ມາກິນສະໝຸນໄພແຮັບປີວັນສາມາດຊ່ວຍໄດ້ເດີ. ສຳລັບກໍຂໍລາໃຫ້ທຸກຄົນເບິ່ງຄວາມຈິງຫັ້ນແຫຼະ, ຕໍ່ໄປຍັງຊິຕິດຕາມເບິ່ງ ຈົນກວ່າໃຫ້ລາວຕີນແບບນີ້ໃຫ້ມັນເຊົາໄປໝົດເລີຍເດີ. ມື້ນີ້ກໍຖືໂອກາດເປັນມື້ນີ້ວັນທີ 13 ຂອງເດືອນ 10 ເລີຍ ມາຢ້ຽມຄົນທີ່ເຈັບທີ່ເປັນເນາະ ທີ່ໃຊ້ສະໝຸນໄພມາແລ້ວເປັນ 2 ເດືອນເດີ. ນະ ໝົດເທົ່ານີ້ແຫຼະ.